ສະບາຍດີ ຍິນດີຕ້ອນຮັບສູ່ຊ່ອງຍາຍ ຍາຍທວດ ຕາທວດ ກິນເຂົ້າເດີ ກິນເຂົ້າ ເຂົ້າຕົ້ມ ເບິ່ງ ຂອບຄຸນທີ່ເຂົ້າມາຊົມ ມາໃຫ້ກຳລັງໃຈເດີ ຕາທວດເພິ່ນກໍກິນເຂົ້າຕົ້ມ ເບິ່ງທ່າທາງເພິ່ນເປັນຕາແຊບຂະໜາດ ເບິ່ງໄປຍາວໆເດີ FC. ຕູ້ກິນເຂົ້າເຊົ້າ. ເພິ່ນຖາມເຮົາ ຈັກພັນ ເພິ່ນວ່າ ຟຣີ ເຮົາວ່າ ກິນຟຣີ ຫົວ ເຮົາວ່າ ກິນເຂົ້າ ກິນ ວ່າຫຍັງ? ຖ້າຢາກໃຫ້ເງິນເຮົາ ບອກເລກເຮົາ ເພາະບອກເລກ ເຮົາວ່າຊີ້ນະ ຫົວ ອັນນີ້ຫົວ ຖ້າຢາກໃຫ້ເງິນລະບອກເລກລູກ ໄດ້ຍິນຫວາ? ເພາະບອກເລກເຮົາ ໂຕໃດ? ເລກຫົກໂຕ ຖືກເທື່ອດຽວນະ ເຮົາກໍຍໍ ໂອ້ ສາທຸ ເຮົາວ່າ ຖືກເທື່ອດຽວເຮົາກໍພໍໃຈລະ ເອົາອີ່ຫຼີເດ້. ຄັນແມ່ນອັນເປະ ເປະເລີຍເນາະ. ເອົ້າ ຊຸແລ້ວນີ້ພໍ່ບັກຕີນີ້ຖືກ ເອີ້ນ ເພິ່ນບໍ່ເອົາເລກສາມໂຕ ເພິ່ນໄປເອົາເລກຫົກໂຕ. ຜິດແຕ່ສາມໂຕທາງໜ້າ ພຸ້ນ ຍັງບໍ່ເອົາເລກ ທາງຫຼັງຫັ້ນຖືກເບິດ. ໂອ້ຍເນາະ ເລກສີ່ໂຕນະ ເສຍດາຍເນາະ. ສາມໂຕຖືກ ແຕ່ວ່າສາມໂຕທາງໜ້າບໍ່ຖືກ. ມັນຝັນຫວາ? ບໍ່ໄດ້ຝັນ ມັນເອົາຢູ່ໃນມັນໂທລະສັບຫັ້ນນີ້. ກິນເຂົ້າຕົ້ມ ຕົ້ມເຂົ້າ. ມື້ຄືນນີ້ເພິ່ນໄຂປະຕູເບື້ອງນັ້ນ ກູວ່າເພິ່ນອອກໄປຖ່າຍ ໄປເປີດເບິ່ງຫ້ອງນ້ຳຍັງຄືເກົ່າ. ອ້າວ ກໍເລີຍອັນ ໄຕ້ໄຟ ແລ້ວກໍເປີດປະຕູອອກມາ ເຫັນເພິ່ນນັ່ງກຸກມຸກຢູ່ ຕົວນັ້ນແຫຼະ ຖືງຽງອັນນັ້ນແຫຼະ. ໂອ້ຍ ເອົາຊື້ຫຍັງມາກິນໄດ້ຫວາ? ເອົາ ເງີຍໜ້າຂຶ້ນມາ. ເອົາ ຢູ່ເພນຫວາ ເພິ່ນເຮັດເພນພ້ອມຫວາ? ບໍ່ ມື້ນີ້ບໍ່ໄດ້ເຮັດເພນ ມື້ນີ້ບໍ່ມີເພນ ມື້ນີ້ມີຄົນ ມີເຮືອນມານິມົນໄປ ວັນທີ ຢູ່ວັດອັນ ໂນນຂີ້ເຫຼັກ ວັນທີ 5 ຈົນຮອດວັນທີ 8. ເຮັດບຸນ ເຮັດບຸນ ອັນເທົ່າໃດຈັກໝູ່ບ້ານ 58 ໝູ່ບ້ານ ທີ່ວ່າເຮັດອັນສູດບ້ານຫັ້ນນະ ສູດ ຢູ່ບ່ອນວັດໂນນຂີ້ເຫຼັກ ຍັກຄູເສີຍນະ ຍັກນະ ທາເສີຍນະ. ຄືຊິແຊບແຮງເນາະ ເພິ່ນກິນສົດເອົາ ສົດເອົາ. ແຊບໆ ບໍ່ຍອມເງີຍໜ້າຂຶ້ນມາອີກ. ຕັກເອົາໄປໃຫ້ຈ້ອຍນຳແດ່ ຖ້ວຍໜຶ່ງ ຖ້ວຍຕົວນີ້ເອົາໄປ ນີ້ ອ້າວ ຈັບໄປຈັບມາບອກອີກ.